ມື້ທີ 22 ໃນໂປຣເຈັກປັນພອດຈາກ 500 ໄປສູ່ 2000 ໃນ 30 ມື້. ເຊິ່ງໃນມື້ທີ 22 ເນາະ ຂ້ອຍຈະໃຊ້ຄອມໜ່ວຍໃຫຍ່ໃນການປັນເນາະ. ໂດຍປົກກະຕິແລ້ວຂ້ອຍຈະໃຊ້ iPad ນີ້ໃນການອັດຄລິບປັນພອດ ເຊິ່ງອັດມາແລ້ວ 21 ມື້ເນາະ ໃນການປັນພອດ. ເຊິ່ງມື້ນີ້ກໍເປັນມື້ທີ 22 ເນາະ ຂ້ອຍຈະໃຊ້ຄອມໜ່ວຍໃຫຍ່ໃນການເທຣດເນາະ ເພາະວ່າໂດຍປົກກະຕິຂ້ອຍເກັບກຳໄລ ຂ້ອຍກໍໃຊ້ຄອມໜ່ວຍໃຫຍ່ເນາະ ແລ້ວກໍໃຊ້ໂທລະສັບທີ່ຊື້ມາໃໝ່ໃນມື້ວານນີ້ເນາະ ກໍຄື Samsung Galaxy S25 Ultra ເນາະ. ເຊິ່ງອັນນີ້ຈະເປັນແຜນເນາະ ແຜນຕັ້ງແຕ່ມື້ແລກທີ່ເລີ່ມເກັບເລີຍແຫຼະເນາະ ເຫັນບໍ່? ກໍຄືຂ້ອຍເກັບມາທັງໝົດ 21 ມື້ແລ້ວເນາະ ຂ້ອຍພາດໄປທັງໝົດຢູ່ທີ່ສາມຄັ້ງເນາະ ໜຶ່ງ ສອງ ສາມຄັ້ງທີ່ວ່າເສຍຕາມເປົ້າເນາະ ກໍຄືມື້ທີ 6 ມື້ທີ 6 ແລ້ວກໍມື້ທີ 17 ແລ້ວກໍລ່າສຸດເລີຍມື້ທີ 21. ເຊິ່ງມື້ນີ້ກໍຈະເປັນມື້ທີ 22 ໃນການປັນພອດ. ມາເບິ່ງກັນວ່າຂ້ອຍຈະສາມາດເກັບກຳໄລຮອດເປົ້າໄດ້ຫຼືບໍ່ເນາະ. ອັນນີ້ຈະເປັນຮອບທີໜຶ່ງໃນການປັນ. ຕອນນີ້ຂ້ອຍກໍຢູ່ທີ່ໜ້າກະດານເທຣດຂອງ BX Trade ເນາະ ຢູ່ໃນໜ້າກາຟຂອງ Dogecoin ຄືເກົ່າເນາະ ເປັນກາຟທີ່ຂ້ອຍໃຊ້ເທຣດປະຈຳເນາະ. ແຕ່ວ່າມັນກໍມີຫຼາຍກາຟຢູ່ເນາະ ເປັນແປດເກົ້າກາຟພຸ້ນແຫຼະ ໃຫ້ເຮົາເລືອກເທຣດເນາະ. ແຕ່ວ່າກາຟທີ່ຂ້ອຍມັກເທຣດທີ່ສຸດກໍຄືຈະເປັນ Dogecoin ເນາະ. ເຊິ່ງຕອນນີ້ຕະຫຼາດກໍບໍ່ງາມເລີຍເນາະ ຕອນນີ້ບໍ່ຄ່ອຍງາມປານໃດເນາະ ແຕ່ວ່າກາຟອື່ນກໍບໍ່ຄ່ອຍງາມຄືກັນເນາະ. ມາ ດຽວຂ້ອຍຈະເລີ່ມເທຣດໃນອໍເດີນີ້ເລີຍເນາະ. ອໍເດີແລກຄືເກົ່າເນາະ ໄປຢູ່ທີ່ 10 ຫຼຽນ. ດຽວຈະເລີ່ມເທຣດໃນອໍເດີນີ້ເລີຍ. ຕອນນີ້ມັນກຳລັງປັບໂຕຂຶ້ນໄປຈາກຖານຕົວນີ້ເນາະ. ໂອເຄ ມາ ອໍເດີແລກເນາະ ຂ້ອຍຈະຕາມອໍເດີບາຍຂຶ້ນໄປກ່ອນເນາະ ຕາມແຮງຊື້ຂຶ້ນໄປ ຕາມແຮງຊື້ຂຶ້ນໄປ. ມາເບິ່ງກັນວ່າອໍເດີແລກຂອງຂ້ອຍຈະຂຶ້ນໄປໃຫ້ໄດ້ຫຼືບໍ່ເນາະ ຈະວິນໄດ້ຫຼືບໍ່. ມາເບິ່ງກັນວ່າຮອບທີໜຶ່ງຂອງມື້ທີ 22 ຂ້ອຍຈະສາມາດປັນຮອດເປົ້າໄດ້ຫຼືບໍ່. ມາເບິ່ງກັນທີ່ອໍເດີແລກ ຂຶ້ນໄປລູກ ຂຶ້ນໄປ. ອໍເດີແລກແຮງມາແນ່ໆ. ຂຶ້ນໄປ ຂຶ້ນໄປ ເຫຼືອເວລາອີກ 10 ວິນາທີ. ຢ່າໄດ້ ຢ່າໄດ້ ຂຶ້ນໄປກ່ອນ ຂຶ້ນໄປກ່ອນ. ສາມ ສອງ ໜຶ່ງ. ໂອເຄ ຖືວ່າອໍເດີແລກແຮກໝານໄປ. ເມື່ອວິນແລ້ວເຂົາຈະເດີນ 10 ຫຼຽນເລື້ອຍໆເນາະ. ກໍຄືວ່າປະຫວັດໃນມື້ນີ້ເນາະ ຫາກໍອອກໄປອໍເດີດຽວ. ມາຕໍ່ກັນທີ່ອໍເດີທີສອງ ອໍເດີທີສອງ. ຕອນນີ້ແນວໂນ້ມມັນກຳລັງຂຶ້ນເນາະ ເພາະມັນຂຶ້ນມາຈາກຈຸດນີ້ເນາະ ພະຍາຍາມຂຶ້ນຫຼາຍຄັ້ງແລ້ວ ແຕ່ວ່າຂຶ້ນບໍ່ໄດ້ເນາະ. ມີໂອກາດຂຶ້ນມາຫາຖານດ້ານເທິງພີ້ເນາະ ແຕ່ວ່າ ມານີ້ຈັດໄປທີ່ອໍເດີບາຍກ່ອນ. ໂອ້ ເກືອບອອກອໍເດີບໍ່ທັນເນາະ. ມາອໍເດີທີສອງ ຈັດໄປທີ່ອໍເດີບາຍ. ຕອນນີ້ທະລຸຖານນ້ອຍໆນີ້ຂຶ້ນໄປແລ້ວ. ຖານທີ່ມັນຈະສາມາດຂຶ້ນໄປໄດ້ກໍຄືຖານແນວຕ້ານດ້ານເທິງພີ້ ຈຸດທີ່ມັນເຄີຍລົງມາເນາະ. ມາເບິ່ງກັນວ່າມັນຈະສາມາດໄຕ່ລະດັບຂຶ້ນມາຮອດນີ້ໄດ້ຫຼືບໍ່ເນາະ. ກ່ອນຈະຮອດນີ້ນີ້ ແນ່ນອນມັນຕ້ອງມີແຮງຂາຍເຂົ້າມາແຊກຫຼາຍເຕີບເນາະ. ມາເບິ່ງກັນວ່າອໍເດີທີສອງຂ້ອຍຈະວິນໄດ້ຫຼືບໍ່. ຢື້ໄວ້ລູກ ຢື້ໄວ້ ຢື້ໄວ້ ສອງ ໜຶ່ງ. ໂອເຄ ສວຍ. ຖືວ່າອໍເດີທີສອງຂ້ອຍວິນໄປເນາະ. ເຊິ່ງເປົ້າໝາຍໃນຮອບທີໜຶ່ງກໍຄື 5% ຄືເກົ່າເນາະ ກໍຄື 25 ຫຼຽນ ອີກອໍເດີດຽວເນາະ. ຖ້າວ່າອໍເດີນີ້ເນາະ ຂ້ອຍສາມາດວິນ ກໍຖືວ່າຂ້ອຍຈະບັນລຸເປົ້າໃນຮອບທີໜຶ່ງຂອງມື້ທີ 22 ເລີຍ. ມາເບິ່ງທີ່ອໍເດີນີ້ເລີຍເນາະ ເດີນ 10 ຫຼຽນຄືເກົ່າເນາະ ເມື່ອເຮົາວິນ. ໂອເຄ ອໍເດີນີ້ຂ້ອຍຈະຈັດໄປທີ່ອໍເດີບາຍອີກຮອບໜຶ່ງ ຈັດໄປທີ່ອໍເດີບາຍອີກຮອບໜຶ່ງ. ມາເບິ່ງກັນວ່າອໍເດີນີ້ຈະສາມາດຂຶ້ນໄປປິດໃຫ້ຂ້ອຍໄດ້ຫຼືບໍ່ ຫຼືຈະໄດ້ຄູນເງິນ. ໂອ້ ລົງມາ ລົງມາແຮງແທ້. ຂຶ້ນໄປລູກ ຂຶ້ນໄປ ຂຶ້ນໄປ. ໂອເຄ ຂຶ້ນໄປ ຂຶ້ນໄປ ຂຶ້ນໄປ. ໂອເຄ ຂໍໄມ້ນີ້ໄມ້ດຽວ ຂໍໄມ້ນີ້ໄມ້ດຽວ. ຂຶ້ນໄປເລີຍລູກ ຂຶ້ນໄປເລີຍ. ຢ່ານິ່ງຈັ່ງຊັ້ນ ຢ່ານິ່ງຈັ່ງຊັ້ນ. ຂະຫຍັບຂຶ້ນໄປ ຂະຫຍັບຂຶ້ນໄປ. ໂອເຄ ຂຶ້ນໄປກ່ອນ ຂຶ້ນໄປກ່ອນ ຢ່າຟ້າວ. ສາມ ສອງ ໂອ້ ລົງມາຕອນສຸດທ້າຍ. ໂອເຄ ບໍ່ເປັນຫຍັງເນາະ ໄມ້ທີສາມຂ້ອຍພາດໄປ. ໄມ້ນີ້ຂ້ອຍຈະຄູນເງິນມາເປັນ 15 ຄູນເງິນມາເປັນ 15. ໂອເຄ ມາເບິ່ງກັນທີ່ອໍເດີນີ້ ອໍເດີທີສີ່ເນາະ. ໂອ້ ຖ້າອໍເດີນີ້ປິດໃຫ້ໄດ້ກໍຖືວ່າເຮົາຮອດເປົ້າແລ້ວເນາະ ແຕ່ວ່າປິດບໍ່ໄດ້ຊ້ຳ. ມາອໍເດີທີສີ່ ຄູນເງິນ ອໍເດີຄູນເງິນ. ໂອ້ ແຮງຂາຍເຂົ້າມາຫຼາຍແລ້ວ. ໄມ້ນີ້ຂ້ອຍຈະຈັດໄປທີ່ອໍເດີບາຍອີກ ຈັດໄປທີ່ອໍເດີບາຍອີກ. ໂອ້ ລົງຍາວແທ້. ມາເບິ່ງກັນວ່າອໍເດີນີ້ຈະຂຶ້ນໄດ້ບໍ່ເນາະ ເພາະວ່າອໍເດີເມື່ອກີ້ນີ້ມັນດີດລົງມາປິດໄສ້ທຽນຕົວນີ້ແລ້ວເນາະ. ມາເບິ່ງກັນວ່າແຮງຊື້ຈະເຂົ້າມາໃນແທ່ງນີ້ຫຼາຍສ່ຳໃດ. ໂອ້ ຕອນນີ້ຂຶ້ນມາແລ້ວ ຂຶ້ນມາແບບງາມໆເລີຍ. ເຫຼືອເວລາອີກ 10 ຢ່າໄດ້ລູກ ຢ່າໄດ້ ຂຶ້ນໄປກ່ອນ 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 ປິດໃຫ້ງາມໆ ປິດໃຫ້ງາມໆ ໄມ້ນີ້ ສາມ ສອງ ໜຶ່ງ ໂອເຄ ສວຍງາມ. ດຽວມາເບິ່ງປະຫວັດເລີຍເນາະ ວ່າຕອນນີ້ນີ້ຂ້ອຍກຳໄລເທົ່າໃດລະ. ຕອນນີ້ຂ້ອຍກຳໄລຢູ່ທີ່ 23.25 ເນາະ ຍັງອີກປະມານຫຼຽນປາຍ ແຕ່ວ່າໃນຮອບທີໜຶ່ງຂອງມື້ທີ 22 ນີ້ຂ້ອຍຈະຢຸດກ່ອນເນາະ ເພາະວ່າອີກໜ້ອຍດຽວເອົາໄປເກັບໃນຮອບທີສອງໃຫ້ມັນຮອດເລີຍເນາະ. ຖືວ່າຮອບທີໜຶ່ງອອກອໍເດີໄປທັງໝົດຢູ່ທີ່ສີ່ອໍເດີ ພາດໜຶ່ງອໍເດີ ວິນສາມອໍເດີ ວິນເຣດຢູ່ທີ່ 75. ໂອເຄ ຖືວ່າໃນມື້ທີ 22 ຮອບທີໜຶ່ງ ກໍຖືວ່າຂ້ອຍກຳໄລມາຢູ່ທີ່ 23.25. ດຽວໄປປ້ອນກຳໄລໃສ່ຕາຕະລາງເລີຍ. ໂອເຄ ມື້ທີ 22 ມື້ນີ້ເນາະ 23.25. ໂອເຄ ກໍຖືວ່າໃນມື້ທີ 22 ຮອບທີໜຶ່ງ ຂ້ອຍເກັບໄປໄດ້ຕາມເປົ້າເນາະ. ສຸດທ້າຍເນາະ ທຸກໆການລົງທຶນມີຄວາມສ່ຽງ, ຜູ້ໃດທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງມັນສູງ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ ຢາກເຂົ້າມາສຶກສາຮຽນຮູ້ ແຕ່ວ່າບໍ່ຮູ້ວ່າຈະເລີ່ມຕົ້ນຈາກຫຍັງເນາະ ສາມາດທັກເຂົ້າມາປຶກສາໄດ້, ຂ້ອຍພ້ອມໃຫ້ຄຳແນະນຳ.